ອໍ ໂຕ ຫຼັງຄາເປີດໄດ້ທາງນັ້ນ. ອຶບ ໂອ້ຍ ຊິມ້າງເຮືອນລາວກ່ອນລະບໍ່ນີ້ ພີ່ນ້ອງເອີຍ. ພໍ ຖ້າບໍ່ພົງບໍ່ພໍກໍຈັ່ງວ່າກັນອີກເນາະ. ຖອຍ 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 ມາແລ້ວ ມາແລ້ວ ພີ່ນ້ອງເອີຍ ຜາເຊີລາເນາະ. ເຮືອນຊິງາມໄດ້ກໍຍ້ອນໄມ້ ພ້ອມອຸປະກອນ ພ້ອມຊ່າງເນາະ. ເນາະ ຈັກໜ້າຕາເພິ່ນເປັນຈັ່ງໃດ ພີ່ນ້ອງເອີຍເນາະ. ເພິ່ນຢ້ານເຫັນໜ້າເພິ່ນ ເພິ່ນແພງກຳມະສິດ ເພິ່ນບໍ່ຄ່ອຍໃຫ້ເຫັນໜ້າປານໃດເນາະ ທີມງານເພິ່ນນີ້. ບໍ່ ກຳມະກອນເນາະ ຢ້ານໜ້າດຳ. ໂອ້ ຢ້ານໜ້າດຳ. ເປັນໄມ້ຝາເຊີລາແບບຢ່າງດີ ພີ່ນ້ອງເອີຍ ເປັນຂອງໄທເນາະ. ນີ້ ປະທັບຕາຢ່າງດີເລີຍ ມາສ້າງຕົງມາຈາກປະເທດໄທເລີຍເນາະ. ມາເດີເນາະ ໄມ້ຜາເຊີລາເນາະ. ພາສາເຈົ້າໃຫ້ເບິ່ງຢູ່ ນັບຮອດ 10 ນັບ ນັບຮອດ 10. ພາສາເຈົ້າ ນັບເປັນເພດນີ້ບໍ່? ນັບເປັນອັນ ຕັບເປັນຕັບນີ້ກໍໄດ້. ເອົາ ນັບເບິ່ງຢູ່ ເປັນພາສາເຈົ້າເດີ. មួយ ບາດ ປៃ ປູນ ເຊີງ ຕະເປີດ ຕະບູນ. ຂອບໃຈພວກອ້າຍ ຖ້າບໍ່ມີພວກອ້າຍ ນ້ອງກໍບໍ່ມີຮອດມື້ນີ້. ເນາະ ຍິນດີເດີ. ອຶບ ອໍ ໂຕ ຫຼັງຄາເປີດໄດ້ທາງນັ້ນ. ອຶບ ໂອ້ຍ ຊິມ້າງເຮືອນລາວກ່ອນລະບໍ່ນີ້ ພີ່ນ້ອງເອີຍ. ອຶບ ພາຍຸລົມກະແທກກັບຫຼັງຄາບ້ານເນາະ ພ້ອມກັບສຽງຄົກສຽງສາກອີກຄືເກົ່າ ພີ່ນ້ອງເອີຍ. ນີ້ ມາຮອດປຸບກະທາງຕູ້ແມ່ເພິ່ນກະລົງມືເຮັດກິນໂລດເດ້ ພີ່ນ້ອງເອີຍເນາະ. ໂອ້ຍ ຍອມຮັບອີ່ຫຼີເນາະ. ການຕ້ອນຮັບຂອງທາງແມ່ນ້ອງຫົວເພິ່ນນີ້ ຖືວ່າສຸດຍອດກັບທີມງານເນາະ. ທຸກຄົນເລີຍ ບໍ່ແມ່ນຄົນໃດຄົນໜຶ່ງ ພີ່ນ້ອງເອີຍ. ເຂົ້າມາປຸບນີ້ ຕ້ອງມີແນວຢູ່ແນວກິນ ບໍ່ມີຫຍັງແທ້ໆ ລາວກໍຕຳແຈ່ວ ຕຳພິກ ຕຳເກືອເນາະ. ຍົກຍໍ ພີ່ນ້ອງເອີຍ ກໍບໍ່ແມ່ນວ່າຍ້ອງລາວເດີ ພີ່ນ້ອງເອີຍ. ຄອບຄົວອື່ນເພິ່ນກໍເຮັດຄືກັນ ແຕ່ວ່າອັນນີ້ຖ່າຍທຳໃຫ້ພີ່ນ້ອງເບິ່ງເນາະ. ລາວກໍມີນ້ຳໃຈວ່າຊັ້ນຊະເນາະ ດີໃຈລາວກໍໄດ້ ພີ່ນ້ອງເອີຍ. ເອີຍ ອ່ະເນາະ ຕອນນີ້ເຮົາກະກຳລັງລ່ຳລໍລົດຂົນສົ່ງ ພີ່ນ້ອງເອີຍເນາະ ລົດແກ່ໄມ້ຜາເຊີລາເນາະ ຊິມາປ່ຽນແປງຮູບຮ່າງເຮືອນຊານຫຼັງນີ້ໃຫ້ຍົກລະດັບຄວາມງາມຂຶ້ນຕື່ມ ແລະກະຄວາມແໜ້ນໜາ ຄວາມຢູ່ແບບຕະຫຼອດປອດໄພເນາະ ທົນຟ້າທົນຝົນຂຶ້ນກວ່ານີ້ວ່າຊັ້ນຊະເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ພີ່ນ້ອງເອີຍ ເຮົາຢາກໃຫ້ນ້ອງເພິ່ນໄດ້ນ້ຳເດ້ວ່າຊັ້ນ ພີ່ນ້ອງເອີຍເນາະ. ໃຫ້ໄດ້ນ້ຳໄດ້ໃນເດ້ວ່າຊັ້ນ. ອັນນັ້ນກະຈັ່ງວ່າກັນອີກເນາະ ພີ່ນ້ອງເນາະ. ຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນ. ອັນນີ້ກໍຖືວ່າໄດ້ເຮືອນໄດ້ຊານນີ້ກໍຖືວ່າ ໂອ້ຍ ພີ່ນ້ອງເອີຍເນາະ ໝົງສົ້ນໝົງເຊົາໃຫ້ມີຄວາມແໜ້ນໜາເນາະ ທົນຟ້າທົນຝົນທົນໜາວ ວ່າຊັ້ນຊະ. ຫົວລົມໜາວມາເດີ ພີ່ນ້ອງເອີຍເນາະ. ຮັກສາສຸຂະພາບ ຮັກສາອຸນຫະພູມໃນຮ່າງກາຍ ພີ່ນ້ອງເອີຍເນາະ. ອາດຊິເປັນຫວັດເປັນໄຂ້ວ່າຊັ້ນຊະ ດ້ວຍຄວາມໜາວເນາະ. ທ້ອງຟ້າງາມມື້ນີ້ ພີ່ນ້ອງເອີຍເນາະ ສີຄາມອຳລາມເນາະ. ແລ້ວກະຂ່າວໆຄູ່ມື້ນີ້ ພີ່ນ້ອງເອີຍເນາະ ກຳລັງເກາະຕິດເບິ່ງລາວຫາງ ກຳລັງພຸ່ງເຂົ້າມາຫາໂລກວ່າຊັ້ນ ພີ່ນ້ອງເອີຍເນາະ. ດ້ວຍຄວາມແຕກຕື່ນ ອົງກອນນາຊາເພິ່ນແຈ້ງເນາະ ພີ່ນ້ອງເນາະ ວ່າມີດາວຫາງ ຄາດວ່າຊິມີສິ່ງມີຊີວິດຢູ່ໃນຫັ້ນວ່າຊັ້ນ ພີ່ນ້ອງເອີຍ ພຸ່ງເຂົ້າມາ ເລື່ອງແສງ. ໂອ້ ພີ່ນ້ອງເອີຍເນາະ ເປັນປະຫວັດຕິສາດອີກຢ່າງໜຶ່ງເດ້ ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ທາງພວກເຮົາກໍແຕກຕື່ນ ຄອງຄອຍຄວາມຄືບໜ້າຢູ່ ພີ່ນ້ອງເອີຍເນາະ. ເອົາ ຊິເປັນຈັ່ງໃດນັ້ນກໍຕິດຕາມເບິ່ງຊົມເນາະ ພີ່ນ້ອງເນາະ. ອັນນີ້ມາເບິ່ງມາຊົມອັນເຮືອນນ້ອງເພິ່ນສາກ່ອນມື້ນີ້ ພີ່ນ້ອງເອີຍ ຕ້ອນຮັບທາງລົດສົ່ງໄມ້ຝາເຊີລາກັນເດີ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ໄດ້ຍິນສຽງລົດສຽງລາງມາແລ້ວເນາະ ບັດທີນີ້ ໂທ້ ສຽງລົດຄ້າງຫຶ່ງໆມາ ພີ່ນ້ອງເອີຍ ລົດເກືອບບໍ່ລອດວ່າຊັ້ນເນາະ. ມາແລ້ວ ມາແລ້ວ ໂທ້ ແດງເປືອກມັງຄຸດເນາະ. ໂທ້ ເອົາເຂົ້າໄວ້ຢູ່ຂ້າງໃນຫັ້ນເລີຍເຈົ້າ. ແມ່ນໆ ເອົາໄວ້ມຸງຫັ້ນເລີຍ ເອົາໄມ້ອີ່ຫຍັງຮອງກ່ອນກໍໄດ້. ເພິ່ນມາກັນຈັກຄົນກໍ? ໂທ້ ມາແລ້ວ ມາແລ້ວ ພີ່ນ້ອງເອີຍເນາະ ໄມ້ຝາເຊີລາເນາະ 70 ແຜ່ນ ພີ່ນ້ອງເອີຍ ຄາດວ່າຄືຊິພໍ ຄັນບໍ່ພົງບໍ່ພໍກໍຈັ່ງວ່າກັນອີກເນາະ. ຖອຍ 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 ມາແລ້ວ ມາແລ້ວ ພີ່ນ້ອງເອີຍ ຝາເຊີລາເນາະ. ເຮືອນຊິງາມໄດ້ກໍຍ້ອນໄມ້ ພ້ອມອຸປະກອນ ພ້ອມຊ່າງເນາະ. ເຈົ້າເກົ່າເຈົ້າເດີມ ພີ່ນ້ອງເອີຍເນາະ. ເພີ່ມເຕີມຄືຂີ້ຕົມລອບນີ້. 4 ຄູນ 4 ຢູ່ 4 ຄູນ 4 ຄູນ 4 4 ຄູນ 4 ສີ່ປອມບໍ່ຈັກບໍ່? ສີ່ປອມ. ໂອ້ ພີ່ນ້ອງເອີຍ ຈວດຈາດຂະໜາດ ໂທປຸບມາປັບໂລດເນາະ ໃຫ້ກວ່າສັ່ງພິດຊາ. ໂທ້ ເຄີຍມາສອງເທື່ອ ຢູ່ບ້ານ ສອງເທື່ອ ສອງເທື່ອແລ້ວບໍ່? ມາຊ່ວງຍາມຝົນເມື່ອກີ້ບໍ່ໄດ້ມາແລ້ວ ແຕ່ຮູ້ສຶກວ່າມາຊ່ວງນີ້ກໍຄື ເພິ່ນຄືຊິຮູ້ແຫຼະ ທາງເລີ່ມຍາກໆແລ້ວ. ແມ່ນ ອັນນີ້ມັນຢຸດຕົກໄປນີ້ ແມ່ນໆ ທາງລົດທ່ຽວຕະຫຼອດ ມັນກໍເປັນຄອງໃຄຢູ່ດອກ. ໃຄແຕ່ບໍ່ມີລົດໃຫຍ່ທ່ຽວ. ລົດໃຫຍ່ທ່ຽວ ລົດນ້ອຍເອົາມາບໍ່ໄດ້ແລ້ວ. ເຮີ້ຍ ເຈົ້າຂອງບ້ານເພິ່ນມາແບກເອົາ. ແບກລົງໄປ ແບກລົງໄປ. ຂອງບ້ານຕ້ອງໄດ້ຊ່ອຍ. ແມ່ນວ່າສີຕ້ອງປົກວ່າສີເລືອກວ່ານີ້ ເພິ່ນເລືອກສີແດງ ເປືອກມັງຄຸດບໍ່? ແດງເຊີຣີ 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 ເຊີຣີຊອບກິນຜັດໝີ່. ຖືກອົກຖືກໃຈຢູ່ເນາະ. ອໍ ຍິ້ມບໍ່ຮຸບເລີຍ. ເອົາອອກເລີຍນີ້ ມື້ອື່ນນີ້ ໄອ້ແຜ່ນສັງກະສີ ເຂົ້າມາລອບໜ້າເນາະ ເຂົ້າມາລອບໜ້າ ເຮົາຊິໄດ້ເອົາວົງກົບເນາະ ແມ່ນ ວົງກົບ ວົງກົບກັບບານ ພີ່ນ້ອງ ເພາະມັນຄວບຄູ່ກັນ. ຕັ້ງວົງກົບກ່ອນ ຈັ່ງເອົາໃສ່ແປ້ນ. ເອົາ ກະຂໍ້ດີ ຝາໄມ້ເຊີລາກະບໍ່ໄດ້ ເຮົາບໍ່ໄດ້ກົບ ພີ່ນ້ອງເອີຍເນາະ ແລ້ວກະສີບໍ່ໄດ້ຍ້ອມສີ. ຮຽນປູກຕ້ອງຮຽນເກັ່ງເນາະ. ແມ່ນເນາະ. 80 ເນາະ. ຕ້ອງຂອບໃຈທາງຮ້ານເພິ່ນແລ້ວຈ້ະ. ແລ້ວເພິ່ນແຖມບໍ່? ເພິ່ນແຖມບໍ່? ແຖມໃຫ້ຜູ້ບ່າວ. ຄັກແລ້ວ ເພິ່ນເລືອກໃໝ່ນີ້ ມີແຕ່ຕີອ້ອມຂ້າງເລີຍບໍ່? ແມ່ນ. ເບິ່ງເດີ ເອົາມາຊ້ອນອີກເນາະ ຢ່າມັນຫັກ. ຜູ້ ທາງເທິງກໍສຽງຂູດ ອັນວ່າຄົກໂກເກດໂກດເກດຢູ່ ພີ່ນ້ອງເອີຍເນາະ. ທາງຕູ້ແມ່ເພິ່ນເຮັດໄປສັງເດ້ແມ່? ໂອ້ຍເນາະ ສຽງປົກປົກເປກຢູ່ ພີ່ນ້ອງເອີຍ. ເມນູແບບຊາວບ້ານເນາະ ຫາກິນຕາມທຳມະຊາດ ພີ່ນ້ອງເອີຍເນາະ. ໝົກໜໍ່ໄມ້ໃສ່ຜັກຂະແຍງ ໂອ້ ແຊບໄດ໋. ຕ້ອງໃຫ້ເພິ່ນ ເພິ່ນຕ້ອງມີເຕັກນິກໃນການຍົກເດ້ນີ້. ຕຳນານ ຕ້ອງຕຳນານ. ແມ່ນແຫຼະ ໄປຍົກເພິ່ນ. ແມ່ນບໍ່? ບໍ່ແມ່ນ ຢ້ານໜັກແລ້ວບໍ່ຍໍຊ່ອຍເພິ່ນບໍ່? ເອີຍ ບໍ່ໄດ້ໄດ໋ ມານ້ອງບົວມາ. ຍໍໄດ້ ມັນຫັກເດ້ ມັນຫັກເດ້ ຢ່າພັງເດ້. ອໍ ເປັນແດງ ແດງເຊີດີ້ເນາະ ແດງແຈັດໜ້ອຍໜຶ່ງ ບໍ່ແມ່ນແດງອ່ຳ. ຄິດວ່າເພິ່ນເອົາຄືເຮືອນນ້ອງສອນ ບໍ່ແມ່ນ. ສີນີ້ຈະແຈ້ງກວ່າເຮືອນນ້ອງສອນ. ເນາະ ຈັກໜ້າຕາເພິ່ນເປັນຈັ່ງໃດພີ່ນ້ອງເອີຍເນາະ ເພິ່ນຢ້ານເຫັນໜ້າເພິ່ນ. ເພິ່ນແພງກຳມະສິດ ເພິ່ນບໍ່ຄ່ອຍໃຫ້ເຫັນໜ້າປານໃດເນາະ ທີມງານເພິ່ນນີ້. ບໍ່ ກຳມະກອນເນາະ ຢ້ານໜ້າດຳ. ໂອ້ ຢ້ານໜ້າດຳ. ໂອ້ຍ ທາງນ້ອງຫົວເດ້ຊະພີ່ນ້ອງເອີຍເນາະ ສະບາຍດີ. ສະບາຍດີ. ບໍ່ຢ້ານໜ້າດຳຄືເພິ່ນບໍ່? ເພິ່ນເບິ່ງແດ່ເພິ່ນເຮັດນະ ບໍ່ເຫັນຮອດຕາເນາະ. ບໍ່ໄດ້ແພງເນື້ອແພງໂຕພີ່ນ້ອງເອີຍ ນ້ອງເພິ່ນນີ້ເນາະ ບຸກບືນ ບຸກຕົມລຸຍໂຄນແບບບໍ່ຕ້ອງເອົາຫຍັງປິດບັງເລີຍເນາະ ໜ້ານີ້ເນາະ. ກັບລາວຢູ່. ຍັງເພິ່ນ ລົດລາວນີ້ ເດ້ ໄປດີຈ້ະ ຄົນສີ່ແລ້ວ ສອງລໍ້ເດ້ ມັນໝູນບາດດຽວສີ່ນີ້. ຄັນວ່າໝູນທາງໜ້ານີ້ເປັນສີ່ຄູນຫົກ ສີ່ຄູນສີ່ເດ້. ແມ່ນແລ້ວນີ້. ລຸ້ນເບິ່ງພີ່ນ້ອງເອີຍ ຈັກຊິພໍບໍ່ພໍ ຈັ່ງໃດກໍຕິດຕາມເບິ່ງອີກເນາະ ເພາະວ່າຕ້ອງເບິ່ງຕົວຈິງນຳ. ເອົາມາ 70 ກ່ອນ ຄັນບໍ່ພໍກໍຍັງຊິບໍ່ຫຼາຍ ຄັນວ່າພໍກໍເຫຼືອບໍ່ຫຼາຍ ວ່າຊັ້ນຊະເນາະ. ມາແລ້ວເດີເນາະ ໄມ້ຜາເຊີລາເນາະ. ນີ້ກໍຕ້ອງຂໍຂອບອົກຂອບໃຈທາງພໍ່ໃຈດີເພິ່ນ ພີ່ນ້ອງເອີຍເນາະ ພໍ່ບຸນທົງວ່າຊັ້ນເນາະ ຜ່ານທາງຊ່ອງຂອງ ມີດ ມີແລ້ວເນາະ ມີດທັງງ່າວພຸ້ນແລ້ວ ລາວມີຮອດງ່າວຜູ້ເຮືອນລາວ. ໃສ ແມ່ເອົາມີດມາໃຫ້ເພິ່ນແດ່ແມ່ ເພິ່ນ ເປັນໄມ້ຝາເຊີລາແບບຢ່າງດີພີ່ນ້ອງເອີຍ ເປັນຂອງໄທເນາະ ນີ້ ປະທັບຕາຢ່າງດີເລີຍ ມາສັ່ງຕົງມາຈາກປະເທດໄທເລີຍເນາະ ໄມ້ຝາເຊີລາ. ນີ້ ຜູ້ຜະລິດຢູ່ຝັ່ງໄທພຸ້ນເດ້ພີ່ນ້ອງເອີຍເນາະ. ເປັນ ຕົງມາຈາກໄທແລນ ເປັນຂອງໄທຢ່າງດີເລີຍ ຢ່າງໜາຢ່າງດີເລີຍ ພີ່ນ້ອງ ສັກໃຫ້ນ້ອງກັນ ຮັບຮອງເອົາໄມ້ເຄາະນີ້ແຕກແນ່ນອນເນາະ. ຄົນຕີບໍ່ເຫຼືອບໍ່? ຄືຄົນຕີບໍ່ເຫຼືອ. ໂອ້ຍ ອີ່ຫຍັງຄືກັນແຫຼະພີ່ນ້ອງເອີຍເນາະ. ຄືຄໍຢູ່ດອກ ຄໍກໍໄດ້ໜຶ່ງ. ມາໝູ່ບ້ານນີ້ຊິເຫັນຝູງງົວຝູງຄວາຍແລ່ນເດີພີ່ນ້ອງ. ນີ້ ເຮັດ ໂອ້ ຕອນປ່ອຍໄປຕອນເຊົ້ານີ້ຈ່ອຍງົວເນາະ. ພໍມາຕອນແລງນີ້ ໂອ້ ມີແຕ່ໂຕພີໆ ພີ່ນ້ອງ ໂຕອ້ວນໆເນາະ. ນີ້ແຫຼະເພິ່ນວ່າໃຜກິນກະໃຜອີ່ມ ມັນບໍ່ອີ່ມຢູ່ທ້ອງ ຄົນຜູ້ນັ້ນບໍ່ກິນດອກນາ ວ່າຊັ້ນພີ່ນ້ອງເອີຍເນາະ. ໂທ້ ເຫັນບໍ່ ມັນບິນຢູ່ ນີ້ 70 ແຜ່ນນີ້ຈັກຕັບ? 14 14 ເນາະ ຄືຕັບລະຫ້າແຜ່ນ ຕັບລະຫ້າແຜ່ນ ສີ່ຕັບ ຕັບໃຫຍ່ໆເລີຍເນາະ. ໜາ 20 ເພິ່ນບອກຢູ່ເດ້ນີ້ ນ້ຳໜັກມັນເທົ່າໃດນີ້ເນາະ ຢູ່ໃນນີ້ ໜັກພີ່ນ້ອງເອີຍ ຈົນຍົກລໍ້ລົດມາເນາະ. ກະທີນີ້ກະເຫຼືອແຕ່ຂັ້ນຕອນລໍຊ່າງ ເພາະວ່າຊ່າງເພິ່ນຍັງໄປເຮັດຫ້ອງນ້ຳຢູ່ ເພິ່ນວ່າມື້ອື່ນເນາະ ມື້ນີ້ຄືຊິບຸກຫ້ອງນ້ຳໃຫ້ມັນແລ້ວ ເພິ່ນວ່າພີ່ນ້ອງເອີຍ. ມື້ອື່ນພຸ້ນແຫຼະ ຊິໄດ້ເຫັນພາບບັນຍາກາດການຮື້ຖອນເຮືອນນ້ອງເພິ່ນເຂົາເນາະ. ຕິດຕາມເບິ່ງກັບພວກເຮົາຍາວໆ ພີ່ນ້ອງເອີຍເນາະ. ກໍຂອບມຸກຂອບໃຈຫຼາຍໆ ທີ່ຕິດຕາມເບິ່ງຊົມໃຫ້ກຳລັງໃຈເນາະ. ຂາອອກນີ້ໄຄຢູ່ເນາະ ບໍ່ໄຄປານໃດນະ ບໍ່ໄຄ. ຟັງສຽງຮ້ອງເດີບໍ່? ຟັງສຽງຮ້ອງລົງໄປຍູ້ຊ່ອຍກັນ. ລະມາໂລດ ແລ່ນໄວເອົາຫັ້ນແຫຼະ ຄັນແລ່ນຊ້າບໍ່ໄດ້ ແລ່ນກະແທກເອົາຫັ້ນແຫຼະ ຊັ້ນບໍ່ໄດ້ແຫຼະ. ມັນບໍ່ແກ່ໄດ້ ມາແຕ່ເຊໂປນດ້ວຍເນາະ. ແມ່ນ ທາງໃນວິລາ. ບ້ານເຂົາເຈົ້າປາກບໍ່ບໍ່? ນາບໍ່ ນາບໍ່. ສຳເລັດ ທາງຮ້ານເພິ່ນນີ້ ບໍ່ແມ່ນວ່າໂປຣໂມດໃຫ້ເພິ່ນເດີພີ່ນ້ອງເດີເນາະ ບໍລິການວ່ອງໄວ. ເພິ່ນບໍ່ໄດ້ຈ້າງຈັກດີ້ເດ້ພີ່ນ້ອງ ເຮົາເອົາຄວາມຈິງນີ້ແຫຼະ ເພິ່ນສັ່ງປຸບມາປັບໂລດເນາະ. ກິນເຂົ້າປຽກຍັງບໍ່ແລ້ວຊ້ຳ. ສົດເຂົ້າປຽກຍັງບໍ່ລົງຮອດທ້ອງຢູ່ ວ່າມາເລີຍ ໄວອີ່ຫຼີພີ່ນ້ອງເອີຍເນາະ. ສົມທັນລັງໃຈລູກຄ້າອີ່ຫຼີເນາະ. ປະມານທ່ຽງນີ້ແຫຼະ ເພິ່ນຈະມາສົ່ງ. ສົດເຂົ້າປຽກຍັງບໍ່ແລ້ວຊ້ຳ ເພິ່ນອອກໄປເດີວ່າຊັ້ນ. ອ້າວ ໄປວ່າ. ອ່ະ ພີ່ນ້ອງເອີຍ ດຽວລໍໃຫ້ທາງນ້ອງເພິ່ນລົງມາກ່ອນ ດຽວຈັ່ງຖາມຄວາມຮູ້ສຶກນ້ອງເພິ່ນກ່ອນ ພີ່ນ້ອງ. ເຫັນໄມ້ຝາໂຊດົງໂຊດາມາແບບນີ້ແລ້ວ ດີອົກດີໃຈສ່ຳໃດເນາະ. ໂຕ ລົມໜາວເນາະ ໜາວເດີ ເຢັນເດີພີ່ນ້ອງເອີຍ. ເພິ່ນພາອອກໄປທາງອື່ນຕໍ່. ນີ້ອັນວ່າເຈົ້າເກົ່າເຈົ້າເດີມພີ່ນ້ອງເອີຍເນາະ. ສັ່ງນຳເພິ່ນໄດ້ເດີພີ່ນ້ອງເດີເນາະ. ໂດຍ ໂດຍ ໂດຍ. ຝາກອັນຊື່ຮ້ານແດ່ເນາະ ຮ້ານຫຍັງກໍຊື່ຮ້ານນີ້ເນາະ. ໂດຍ ໂດຍ. ສະບາຍດີເນາະ ມື້ນີ້ຮ້ານຂອງຂ້ອຍກະຊິວ່າກະຕັ້ງຢູ່ບ້ານນາບໍ່ ເມືອງເຊໂປນເນາະ. ຮ້ານຂາຍເຄື່ອງອຸປະກອນກໍ່ສ້າງເນາະ ຂາຍທຸກຊະນິດຫັ້ນແຫຼະ ເລື່ອງອຸປະກອນກໍ່ສ້າງ ບໍ່ວ່າຈະເປັນເຫຼັກຫຼາບໍ່ ຮອດໂຄງຫຼັງຄາກະເບື້ອງເນາະ ວົງກົບ ບານປະຕູ ຄົບຊຸດເບິດ. ນັບຕັ້ງແຕ່ໂຖສ້ວມຂຶ້ນໄປ. ແມ່ນ ບໍ່ມີຕັ້ງແຕ່ປອກສ້ວມກັບເສົາບໍ່ໄດ້ເຮັດເນາະ. ກໍກຳລັງມີແຜນຢູ່ເນາະ. ໂດຍ ຖ້າວ່າລູກຄ້າຢູ່ໃນຂົງເຂດສົນໃຈບໍ່ ບໍ່ວ່າຢູ່ໃກ້ຢູ່ໄກເນາະ ເມືອງນອງ ວິລະ ເມືອງພີນເນາະ ເຂດເຊໂປນ ທາງເຮົາຮັບສົ່ງປົກກະຕິເດີລູກຄ້າເດີ. ໂດຍ ຝາກໄວ້ນຳ. ໂດຍເນາະ. ໂອ້ຍເນາະ ຂອບໃຈຫຼາຍໆ ພີ່ນ້ອງ ອາດຊິໄດ້ເຫັນອ້າຍເພິ່ນເລື້ອຍໆຢູ່ເນາະ. ໂດຍ ໂດຍ ເອົາ ຂອບໃຈເດີເນາະ ຂອບໃຈຫຼາຍໆ ພີ່ນ້ອງເອີຍ. ໄວຂະໜາດເນາະ. ໂອ້ ສົນໃຈເດີພີ່ນ້ອງເດີ ທັກຫາເພິ່ນໄດ້ເນາະ ຮັບຮອງເລີຍ ກິນເຝີຍັງບໍ່ລົງຮອດທ້ອງຄັບເນາະ. ໂອ້ຍ ໂອ້ຍ ບໍ່ດອກ ໄປກ່ອນ ຂອບໃຈຫຼາຍໆ ເຈົ້າ ເຈົ້າ ເຈົ້າ. ຮ້ອງເດີ ຄັນໄປບໍ່ໄດ້ເດີ. ໂອ້ຍ ຫຍໍ້ເດ້ພີ່ນ້ອງເອີຍ ທາງເຂົ້າບ້ານລາວນີ້ ລົດໃໝ່ເປັນລົດເກົ່າເລີຍເນາະ ຕ້ອງແລ່ນແບບກະແທກ. ໄປແລ້ວພີ່ນ້ອງເອີຍ ເອົາວ່າແລ່ນຄ່ອຍນີ້ບໍ່ໄດ້ ເຮັດ ໂອ້ຍ ໄປແລ້ວ ຊ້ານີ້ດູດແລ້ວ. ເອົາລຸ້ນເບິ່ງຢູ່ໃກ້ໂຮງຮຽນນີ້ແຫຼະ. ໂອ້ ໄດ້ຫັ້ນຄຸ້ມໃຫຍ່ຊ້ຳ. ຢູ່ໃກ້ໂຮງຮຽນນີ້ມັນອັນຕະລາຍພີ່ນ້ອງເອີຍເນາະ. ວ້າ ທາງເຂົ້າບ້ານ ໃຄຢູ່ດອກ ມີນັກຮຽນຫຼາຍ ເດັກນ້ອຍຂຶ້ນຫັ້ນກໍໄປໄດ້ຢູ່. ຫຼາຍແລ້ວ ລຸ້ນເບິ່ງ. ເຮັດ ໂອບ ປ້າປູ ເຮັດ ໂອບ ຢຸດບໍ່ໄດ້ເດ້ ຢຸດຫັ້ນແມ່ນຮຽບຮ້ອຍໂລດເດ້. ໄດ້ຢູ່ພີ່ນ້ອງເອີຍ ຕ້ອງແລ່ນໄວໆເນາະ. ເຮັດ ຢຽບຂີ້ຕົມໃສ່ເດັກນ້ອຍແລ້ວບາດນີ້. ເອົາ ໂອເຄ ລອດແບບສະຫຼຸຍພີ່ນ້ອງເອີຍເນາະ. ໂຕ ຂ້ອຍວ່າແລ້ວ. ໄດ້ຮຽບຮ້ອຍບໍ່? ຮຽບຮ້ອຍ. ໂອ້ ໄປໄດ້ຢູ່ນະ. ອ່ະເນາະ ກ່ອນອື່ນພີ່ນ້ອງກໍມາຖາມທາງຄວາມຮູ້ສຶກນ້ອງເພິ່ນສາກ່ອນເນາະ. ເປັນຈັ່ງໃດຕອນເຊົ້າໆ? ສະບາຍດີເນາະ. ອ່ະ ພີ່ນ້ອງເອີຍເນາະ ໄມ້ຕອກຫອກຕາມມາຄົບຮຽບຮ້ອຍ. ຄົບຢູ່ບໍ່? ໂດຍ. ເນາະ 70 ແຜ່ນເນາະ. ເວົ້າຄົບກີ້ນີ້ເວົ້າ 80 ເນາະ. ນັບໄດ້ນີ້ພີ່ນ້ອງເອີຍ ນັບເປັນພາສາເຈົ້າໃຫ້ເບິ່ງຢູ່. ນັບຮອດ 10 ນັບ ນັບຮອດ 10. ພາສາເຈົ້າ ນັບເປັນເພດນີ້ບໍ່? ນັບເປັນອັນ ຕັບເປັນຕັບນີ້ກໍໄດ້. ເອົາ ນັບເບິ່ງຢູ່ເປັນພາສາເຈົ້າເດີ. មួយ បា បី បួន ເຊີງ ຕະປັດ ຕະປູ ຕະປັດຕະປູ. ຕະກົວ ຕະກີ ຈິດ ເຊລະມວຍ ເຊລະບາ ເຊລະປາຍ ເຊລະໂປນ ເຊຕະໂປນ. ເຊໂປນ. ເຊລະໂປນນີ້ຄື ເຊລະໂປດ ເຊລະໂປດ ເຊລະໂປດນີ້ຄື 14. ແມ່ນ. ໂອ້ ເນາະ ອັນຫຍັງກໍ 1 ຮອດ 10 ວ່ານີ້ໃດກໍ 1 ຮອດ 10. ມວຍ ບາ ປາຍ ໂປນ ເຊີງ ຕະປາດ ຕະປູ ຕະກອຍ ຕະເກງ ຈິດ. ອໍ ລະຈິດນີ້ 10 ເນາະ. ເອົາ ພີ່ນ້ອງເອີຍເນາະ ຖືວ່າຄົບຮຽບຮ້ອຍບາດນີ້ເນາະ. ມີແຕ່ນີ້ເນາະ ມື້ອື່ນເດີນ້ອງເດີ. ມື້ອື່ນຝາກໃຫ້ເຈົ້າບອກຊ່າງເພິ່ນເນາະ ຊິທຳການຮື້ຖອນບ້ານເຈົ້າໄດ້ມື້ອື່ນນີ້ພີ່ນ້ອງເອີຍ. ຊິຮື້ໝ່ອງອັນວ່າ ອອກມາພີ້ກ່ອນກໍໄດ້ເນາະ. ຊິຮື້ໝ່ອງອັນວ່າ ໝ່ອງນີ້ກ່ອນກໍໄດ້ນ້ອງເອີຍເນາະ. ແຕ່ວ່າໃຫ້ອັນວ່າ ທາງພວກອ້າຍມາກ່ອນກໍໄດ້ ຈັ່ງໃຫ້ເພິ່ນມ້າງກໍໄດ້ເນາະ. ຊິໄດ້ມາເບິ່ງນຳກັນພີ່ນ້ອງເອີຍ ຂັ້ນຕອນການຮື້ຖອນເນາະ. ຊ່າງເພິ່ນຊິມາຈັກຄົນເກາະ? ສີ່ຄົນ. ສີ່ບໍ່? ຈັກສີ່ຈັກຫ້າ ບໍ່ຮູ້. ຫຼັກໆນີ້ຄືຊິມີຢູ່ສາມເນາະ. ໃຫ້ເພິ່ນເອົາຕົງນີ້ກ່ອນພີ່ນ້ອງ ເວລາແຂກຄົນມາຈັ່ງວ່າ ໂອ້ ເຮືອນລາວງາມແລ້ວວ່າຊັ້ນ ທາງຫຼັງຢ່າມັນເນາະ. ໂດຍ. ເຮັດໄປທີລະຂັ້ນກ່ອນ. ເອົາຂັ້ນຕອນໂຕທາງໜ້າກ່ອນ ດຽວຊ່ວງຄ່ຳໆ ດຽວພວກເຮົາຊິແວະເຂົ້າມາຫາໃໝ່ອີກເດີ. ໂດຍ. ເນາະ ກໍຊິໄດ້ ທາງບ່າວບຸນເພິ່ນຊິໄດ້ເອົາຂັ້ນຕອນໂຕວົງກົງວົງກົບບໍ ພີ່ນ້ອງ ຊິໃສ່ຈັກວົງຈັກວົງ ກະໃຫ້ທາງບ່າວບຸນເພິ່ນບໍລິຫານເບິ່ງເນາະ ວ່າງົບຍັງເທົ່າໃດເດ້ພີ່ນ້ອງເອີຍ. ເບິດເທົ່າໃດກໍລາວແຈ້ງເມື່ອກີ້ນີ້ 9 ລ້ານ. ໂຕ ອັນນີ້ຂັ້ນຕອນແລກຍັງເດ້ນີ້ພີ່ນ້ອງເອີຍເນາະ. ບໍ່ໄດ້ລວມຫຍັງອີກແລ້ວ ບາດໄມ້ຕໍ່ຫອກຕາມອີກເນາະ. ເປັນບານພົງບານພັບອີກພີ່ນ້ອງເອີຍ ກະຫຼາຍຢ່າງຢູ່ເນາະ. ດີໃຈເນາະ. ດີໃຈ. ເອົາ ພີ່ນ້ອງເອີຍ ກະທາງບ່າວຈັນກະດີໃຈນຳເດີ. ໂດຍ. ທີ່ກຳລັງຊິມີບ້ານໃໝ່ເຮືອນງາມບາດນີ້ເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງເນາະ. ຖ້າຂີ້ຮ້າຍປາກແຫວ່ງແຕ່ງນີ້ໃດກໍບໍ່ງາມເພິ່ນວ່າພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນນີ້ບໍ່ໄດ້ອັນຮ່ຳໄຫ້ໂຕປານໃດເດ້ພີ່ນ້ອງເອີຍເນາະ. ຖ້າລາວຮ່ຳໄຫ້ໂຕກວ່ານີ້ ລາວກໍຄືຊິກ້ຽງກ້ອຍກວ່ານີ້ເນາະ. ແຕ່ວ່ານີ້ລາວຂະໜາດລາວບຸກລາວບືນລາວໄປລາວເດ້ພີ່ນ້ອງເອີຍເນາະ ບໍ່ໄດ້ໃສ່ໝວກໃສ່ອີ່ຫຍັງເລີຍເນາະ. ແຕ່ວ່າລາວກໍແບບທຳມະຊາດເນາະນ້ອງເນາະ. ເອົາ ພີ່ນ້ອງເອີຍ ກະຕາມດິນຟ້າອາກາດນີ້ແຫຼະເນາະ. ສະຖານະການມັນບັງຄັບພີ່ນ້ອງເອີຍ. ນ້ອງເພິ່ນກະ ເອົາ ໄດ້ສ່ຳນີ້ແຫຼະວ່າຊັ້ນຊະເນາະ. ຂອບໃຈພວກອ້າຍ ຖ້າບໍ່ມີພວກອ້າຍນ້ອງກໍບໍ່ມີຮອດມື້ນີ້. ເນາະ ຍິນດີເດີ. ຍິນດີທີ່ໄດ້ຮູ້ຈັກກັນພີ່ນ້ອງເອີຍເນາະ. ກະຕິດຕາມເບິ່ງເນາະວ່ານ້ອງເພິ່ນຊິໄດ້ຫຍັງເນາະພີ່ນ້ອງເນາະ. ມີຫຼາຍໆ ພີ່ນ້ອງເອີຍ ເພິ່ນວ່າມື້ວານນີ້ເນາະ ນ້ອງເພິ່ນບອກວ່າຢ່າຟ້າວເບື່ອນ້ອງເດີວ່າຊັ້ນ. ເພິ່ນວ່າບໍ່ໄດ້ເບື່ອເດີ ເພິ່ນວ່າພີ່ນ້ອງເອີຍເນາະ. ເຂົ້າມາເບິ່ງທຸກມື້ທຸກຄລິບເລີຍທີ່ວ່າຜູ້ໃດມາຫາເຈົ້າວ່າຊັ້ນພີ່ນ້ອງເອີຍເນາະ. ກະຕິດຕາມສ່ວນຫຼາຍນີ້ທາງກຸງເທບເນາະ. ເຄີຍໄປຢູ່ບໍ່ກຸງເທບ? ສ່ວນຫຼາຍ FC ກຸງເທບ ແລ້ວກະຢູ່ອຸດອນເນາະ. ເຫັນຄອມເມັນມາຫຼາຍໆ ມື້ວານນີ້ເພິ່ນວ່າຕິດຕາມຢູ່ທາງຈັງຫວັດອຸດອນເນາະ ຊຽງລາຍກໍມີພີ່ນ້ອງເອີຍ. ແລ້ວກະສ່ວນຫຼາຍນີ້ຊິທາງກຸງເທບເນາະ ກຸງເທບມະຫານະຄອນ. ໂອ້ ພີ່ນ້ອງເອີຍເນາະ ຖືວ່າມີແຕ່ ສ່ວນຫຼາຍມີແຕ່ຝັ່ງໄທເນາະ ແລ້ວກະຝັ່ງລາວເຮົາກະສ່ວນຢູ່ທາງຕ່າງປະເທດພຸ້ນພີ່ນ້ອງເອີຍເນາະ. ກະບໍ່ແມ່ນມາຫາຄູ່ໃຫ້ນ້ອງເພິ່ນເດີພີ່ນ້ອງເດີເນາະ ມາຊ່ອຍນ້ອງເພິ່ນເນາະ. ຕິດຕາມເບິ່ງເນາະ. ໂດຍ. ຕິດຕາມເບິ່ງວ່າຊິໄດ້ຫຍັງແດ່ໃນເຮືອນໃນຊານ. ໄດ້ແລ້ວຫ້ອງນ້ຳ ຫຼັກໆເລີຍມີແຕ່ຄົນວ່າຢາກໃຫ້ໄດ້ນ້ຳບາດນີ້ເນາະ. ກະຂໍໃຫ້ໄດ້ເດີ. ໂດຍ. ຂໍໃຫ້ໄດ້ລະກັນພີ່ນ້ອງເອີຍເນາະ. ກະເອົາ ດີໃຈນຳເດີມື້ນີ້ເນາະ. ບໍ່ກິນເຂົ້າເດີມື້ນີ້. ກິນກ່ອນ. ກິນແລ້ວ. ເອົາ ກິນບໍ່ໄດ້ ເຂົ້າປຽກມາຫາກະອີ່ມມານີ້ ຂ້ອຍບໍ່ ຍັດບໍ່ລົງແລ້ວພີ່ນ້ອງເອີຍ. ບໍ່ກິນບໍ່ໄດ້. ອ້າວ ກະມັງອີກແລ້ວບາດນີ້ພີ່ນ້ອງເອີຍ. ໂອ້ຍ ມີຫຍັງຊິກິນມື້ນີ້ ມີຫຍັງ? ໝົກໜໍ່ໄມ້. ໂອ້ຍ ຍັງເຫັນແມ່ກຳລັງຕຳຢູ່ ຍັງບໍ່ສຸກດອກ. ພຸ້ນແຫຼະ ຊ່ວງບ່າຍຊິເຂົ້າມາໃໝ່. ບໍ່ ຈັກໜ້ອຍກໍສຸກເລີຍ. ເອົາອີກແລ້ວພີ່ນ້ອງເອີຍ. ເອົາ ຈັກແລ້ວ ບ່າວເຜິ້ງເຄີຍຫຼ້າເພິ່ນບໍ່ໄດ້ກິນນຳມື້ເຊົ້ານີ້ ຢາກວ່າລາວຢາກຢູ່ບໍ່ຈັກເນາະ. ເອົາ ຕິດຕາມເບິ່ງມື້ອື່ນເນາະ ໃຫ້ຊ່າງເພິ່ນມາຮື້ມາຖອນ ລຸ້ນເບິ່ງຊິມີເງິນກີບເງິນຮາງຕົກລົງມາຢູ່ບໍ່ພີ່ນ້ອງ ຢູ່ໃນແຜ່ນໃນຝາລາວເນາະ. ຕິດຕາມ ເພາະວ່າຄົນຢູ່ທາງພີ້ເພິ່ນຊິມີໄດ໋ ເງິນກີບເງິນຮາງແຕ່ເກົ່າເນາະ. ບໍ່ມີ. ບໍ່ມີບໍ່? ເອົາ ໂອເຄຊະພີ່ນ້ອງເນາະ ດີໃຈນຳເດີ ສຳລັບຄລິບນີ້ ພວກເຮົາລາກ່ອນເນາະ ສະບາຍດີເນາະ ດີໃຈນຳ ມາແລ້ວພີ່ນ້ອງເອີຍ ໄມ້ຝາເຊີລາ ງາມໆ ມື້ນີ້ເນາະ ເພິ່ນເອົາເປັນສີແດງເຊີຣີ ເພິ່ນວ່າພີ່ນ້ອງເອີຍເນາະ ແດງເຊີຣີ ແດງແບບ ເບິ່ງເດີ ຂໍເບິ່ງເນື້ອເພິ່ນໜ້ອຍໜຶ່ງນີ້ເນາະ ໃສ່ ແກະເບິ່ງຢູ່ເນາະ ແກະເບິ່ງຢູ່ຫັ້ນ ໂອ້ ເປັນແດງແບບອັນແດງ ແດງແບບວ່າໃສໆ ເນາະ ຕົງປົກຢູ່ບໍ່ນ້ອງ? ຕົງປົກງາມ ເບິ່ງ ອຶບ ໂອ້ ງາມເລີຍ ມັນອັນນ່າ ມັນຢາກອອກເຫຼື້ອມໆ ເນາະ ແດງເຫຼື້ອມໆ ພີ່ນ້ອງ ເອົ້າ ເໝາະແລ້ວແຫຼະກັບຄົນງາມໆ ຊະພີ່ນ້ອງເອີຍເນາະ ເອົາ ຂໍເກັບຮູບແດ່ຊັ້ນເນາະ ເນາະ ກະໂອເຄພີ່ນ້ອງເອີຍເນາະ ກະເອົາ ມາຕິດຕາມເບິ່ງເປັນອີກເຄສໜຶ່ງເນາະ ທີ່ພວກເຮົາຮັບຜິດຊອບ ຮັບສະພານບຸນຈາກຜູ້ໃຫຍ່ໃຈດີເພິ່ນພີ່ນ້ອງເອີຍເນາະ ກະຢາກໃຫ້ໂຟກັສການຊ່ວຍເຫຼືອເນາະພີ່ນ້ອງເນາະ ຫຼາຍຄູ່ຫຼາຍຄົນຢູ່ວ່າ ໂອ້ຍ ຢ່າຫາຄູ່ຫາຄອງໃຫ້ນ້ອງເພິ່ນໄດ໋ ວ່າຊັ້ນພີ່ນ້ອງ ມັນບໍ່ແມ່ນໜ້າທີ່ຂອງສາຍບຸນເນາະ ພວກເຮົາບໍ່ໄດ້ຫາເນາະພີ່ນ້ອງເນາະ ພວກເຮົາ ຖ້ານ້ອງເພິ່ນໄດ້ຄູ່ໄດ້ຄອງຈາກ FC ອີ່ຫຼີກະດີໃຈນຳເນາະ ກະຊ່ອຍເຫຼືອນ້ອງເພິ່ນ ຢາກເຫັນນ້ອງເພິ່ນແບບມີຊີວິດທີ່ດີຂຶ້ນເນາະ ເພາະວ່າມີແຕ່ຜູ້ຍິງເຮືອນເພິ່ນກະໄດ້ພີ່ນ້ອງເອີຍເນາະ ແຍກຍ້າຍກັບຄອບກັບຄົວ ແລ້ວກະພໍ່ກໍບໍ່ຢູ່ນຳນະພີ່ນ້ອງເອີຍເນາະ ກະຕິດຕາມເບິ່ງ ກະເມື່ອແປງໂສມບ້ານເຮືອນຊານແລ້ວ ກະຊິງົດງາມສ່ຳໃດເນາະ ເຮືອນຫຼັງນີ້ພີ່ນ້ອງເອີຍ ຕິດຕາມເບິ່ງເນາະ ເກັບພາບໂຕນີ້ໄວ້ກ່ອນເນາະ ໄປທຽບກັນກັບຕອນທີ່ວ່າໃສ່ແຜ່ນໃສ່ຝາເນາະ ກະຊິເປັນຈັ່ງໃດ ຕິດຕາມເບິ່ງເດີ ຄລິບໜ້າແລ້ວກັນພີ່ນ້ອງ ຄລິບນີ້ທາງພວກເຮົາຂໍໂຕລາກ່ອນ ບ່າວຈັນໄປແລ້ວ ສະບາຍດີ.